ເມຍເບິ່ງ ພໍ່ເບິ່ງແມ່ເດີ. ເບິ່ງຫັ້ນແຫຼະ ເຮົາກະເບິ່ງຢູ່ ເບິ່ງໄດ້ຊ່ຳນີ້ແຫຼະ ເຮົາກະສຸດຄວາມສາມາດແລ້ວ ເຮົາກະເຖົ້າເອີຍ ເຮັດແນວໃດ ໂຮງໝໍດີໆ ເຮົາກະຢາກພາໄປຢູ່ ໝ່ອງທີ່ເພິ່ນພັງຖອກພັງໄທ ກະເຮົາກະຢາກພາເພິ່ນໄປຢູ່ ແຕ່ວ່າເຮົາບໍ່ມີເງິນ. ໄປພີ່ນ້ອງເອີຍ ຝົນຢຸດຕົກແລ້ວກໍເມືອບັດນີ້ພີ່ນ້ອງເອີຍ ໄປນ້ອຍໄປ ຮຶບ ບິດບໍ່ ຮຶບ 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 ໄປເຈົ້າບັດນີ້. ຮຶບ ໄປພີ່ນ້ອງເອີຍ ອຶບ ອຶບ ອ່ະ ທັກທາຍກາບສະບາຍດີເດີເນາະພີ່ນ້ອງ ເບິດສູ່ຜູ້ສູ່ຄົນ. ກັບກ່ອນບັດນີ້ພີ່ນ້ອງເອີຍ ຝົນຫ້ວຍແລ້ວເນາະ. ປຶບ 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 ໄປຊະພີ່ນ້ອງເອີຍ ດຽວເມືອຫາຊື້ແປ້ມຜອກແປ້ມເພີດເມືອໃຫ້ທາງແມ່ເຖົ້າກ່ອນເນາະພີ່ນ້ອງເອີຍ. ເບິດ ໂອ້ ມື້ໜຶ່ງຫຼາຍອັນເດ້ພີ່ນ້ອງເອີຍ ສອງແພັກ ສາມແພັກພຸ້ນເນາະ ເພິ່ນຍ່ຽວເລື້ອຍເນາະພີ່ນ້ອງເອີຍ. ໄປ ໄປຊະພີ່ນ້ອງເອີຍ. ໂອ້ ໄປຢູ່ດີ ເພາະຕອນມາດຳຍັງບໍ່ແລ້ວຢູ່ພີ່ນ້ອງ ມາມື້ນີ້ແລ້ວເບິດແລ້ວເນາະ. ໄວເດ້ເນາະ. ເອົາ ໄປຊະພີ່ນ້ອງເອີຍ ດຽວພົບເຈີກັນຢູ່ເຮືອນພຸ້ນແຫຼະເນາະພີ່ນ້ອງເອີຍ. ຂັບລົດກ່ອນ ຝົນມັນຕົກ ທາງມັນເມີນພີ່ນ້ອງເອີຍ ຢ້ານເນາະ. ໂທ້ ພີ່ນ້ອງ ສະພາບ ເພື່ອຊິເຂົ້າມາຮອດເຮືອນ ໄດ້ເຂົ້າແລ້ວກໍບໍ່ຢາກ ໄດ້ອອກແລ້ວບໍ່ຢາກເຂົ້າ ພີ່ນ້ອງເອີຍ. ທາງ ໂອ້ ສຸດໂຫດເລີຍເນາະ. ລົ້ມພີ່ນ້ອງເອີຍ ເກືອບຈົນຂາດ. ເຮີ້ຍ ໂອ້ ເກືອບຂາດຮຽບຮ້ອຍ. ໂອ້ຍ ຫົວສົບເຂົ້າໄປຮະ ໂອ້ ໃຊ້ບໍ່ໄດ້ເດ້. ແຊະ ດຽວລ້າງອັນນີ້ ລ້າງເກງກັນແປັບໜຶ່ງ. ໂອ້ ເຮັດຫຍັງກິນ? ມາຊື້ຫຍັງມາແຮມນີ້? ຊື້ແຕ່ແພມເພີດນີ້ແດ່ນີ້ ນົມ ແພມເພີດກັບນົມ ບໍ່ມີ. ຮະ? ມັນກິນບໍ່ໄດ້ນະ. ກິນນົມຫຍັງ? ນົມນີ້ກິນບໍ່ໄດ້. ນົມນີ້ມັນກ່ຽວກັບ ສຽງໃຜ? ປິດ ປິດກັນ ສຽງເດັກນ້ອຍໃຫ້ ຕົກກັນຄົນ ມາເສັດ. ໂອ້ ສະພາບລົດພີ່ນ້ອງເອີຍ. ຈັກເພິ່ນຊິມາເອົາເຈົ້າມື້ໃດເດ້ນີ້ກະເນາະ ພີ່ນ້ອງເອີຍ. ດຽວນີ້ຍັງບໍ່ໄດ້ຈ່າຍເພິ່ນຢູ່ພີ່ນ້ອງເອີຍ. ເບິດຄັກພີ່ນ້ອງ ເດືອນນີ້ ເຮັດນຳແມ່ເຖົ້ານີ້ແຫຼະພີ່ນ້ອງເອີຍ. ຫາເງິນຜູ້ດຽວເນາະພີ່ນ້ອງ ເງິນອອກມາກໍມີແຕ່ພໍໄດ້ແຕ່ຊື້ຢາໃຫ້ເພິ່ນເນາະ. ບ່າວໄລໄປຕິດອັນນີ້ມາພີ່ນ້ອງ ຕິດກັນຂະໂມຍມາເນາະ. ບ່າວໄລໄປຕິດກັນຂະໂມຍມາ. ເພ ໄປເຮັດບັກຄັກ ເຂົາມາຍຶດກໍຄືເກົ່າ. ບໍ່ມີເງິນຈ່າຍ. ແບບລົດໃຫຍ່ໄດ້ພີ່ນ້ອງເອີຍ ຄັກຢູ່ເນາະ. ເຮົາລັອກ ກົດໃນນີ້ເລີຍເນາະ ສະຕາດກໍສະຕາດຢູ່ໃນນີ້ເລີຍພີ່ນ້ອງເອີຍ. ສະຕາດເລີຍເນາະ ແບບຄືລົດນ້ອງພັດໄຊເພິ່ນພີ່ນ້ອງເອີຍ. ນ້ອງພັດໄຊເພິ່ນ ເຫັນນ້ອງພັດໄຊເພິ່ນເຮັດພີ່ນ້ອງເອີຍ ໄປໃຊ້ເນາະ ບໍ່ໄດ້ກໍເລີຍ ເອົາ ລົງໄປມື້ວານນີ້ກໍໄດ້ລົງໄປເຮັດນຳເນາະ ເພື່ອກັນຂະໂມຍເນາະພີ່ນ້ອງ. ປິດກໍປິດຢູ່ນີ້ ຖືວ່າຄັກຢູ່ພີ່ນ້ອງເອີຍ. ອັນນີ້ເຮົາຍັງບໍ່ທັນລັອກ ເຮົາຕົບກະບໍ່ດັງ ຄັນເຮົາລັອກ ຄັນມີຄົນມາຕ້ອງ ໃຊ່ ເຫັນບໍ່ ພີ່ນ້ອງ ຄັນມີຄົນມາຕ້ອງ ຄັກພີ່ນ້ອງເອີຍ. ສັນຍານເນາະ ສັນຍານກັນຂະໂມຍ ກະຖືວ່າໂອເຄ ຊ່ອຍໄດ້ໃນລະດັບໜຶ່ງເນາະພີ່ນ້ອງເອີຍ. ຊ່ອຍໄດ້ໃນລະດັບໜຶ່ງ ກະເຮົາເວລາຄົນມາຕ້ອງມາຊູນກະ ມັນກະດັງຫັ້ນນະພີ່ນ້ອງເອີຍ ກະຖືວ່າໂອເຄເນາະ. ແບບຊູນໜ້ອຍໜຶ່ງມັນກະດັງແລ້ວນະ ອາຍແລ້ວບັດນີ້. ແຕ່ວ່າເຮົາລັອກແລ້ວເຮົາໃຊ້ກະແຈໂຕໃດ ໂຕຂອງ ໂຕທີ່ມາກັບມັນເອງນີ້ ເນາະ ໂອ້ ພີ່ນ້ອງ ໂຕທີ່ມາກັບມັນເອງນີ້ ມັນບໍ່ໄດ້ແລ້ວພີ່ນ້ອງເອີຍ ມັນຊິດັງເລີຍ ສະຕາດກະສະຕາດບໍ່ໄດ້ພີ່ນ້ອງເອີຍ ສະຕາດບໍ່ໄດ້ເນາະ ສະຕາດບໍ່ໄດ້. ອ່ະ ໄປ ດຽວຂຶ້ນໄປເບິ່ງທາງແມ່ເຖົ້າເພິ່ນກ່ອນ ອັບເດດເບິ່ງອາການກ່ອນພີ່ນ້ອງ ເປັນຈັ່ງໃດເນາະ ເປັນຈັ່ງໃດທາງແມ່ເຖົ້າ? ຄືເກົ່າ ກິນເຂົ້າບໍ່ໄດ້ ກິນເຂົ້າບໍ່ໄດ້ອີກເດ້. ຢູ່ແບບຄືເກົ່າເພິ່ນນັ້ນແຫຼະ ກາງເວັນເຂົາຢູ່ໄດ້ຢູ່ ຕົກມາກາງຄືນແຫຼະ ຈັກຊິເຮັດຈັ່ງໃດ ບໍ່ໄລ່ກັບພີ່ນ້ອງເອີຍ ສຸດຄວາມສາມາດແຫຼະເນາະ. ຖາມວ່າບ່າວໄລຢາກພາໄປບໍ່ໂຮງໝໍທີ່ມັນດີໆ ຫຼືວ່າຝັ່ງໄທຝັ່ງຫຍັງ ບ່າວໄລກໍຢາກພາໄປສຸດໆແຫຼະພີ່ນ້ອງ ແຕ່ວ່າບ່າວໄລກໍບໍ່ມີເງິນພີ່ນ້ອງເອີຍ. ເຮົາພາໄປຫາໝໍແຖວນີ້ກໍຖືວ່າເບິດຫຼາຍແລ້ວພີ່ນ້ອງເອີຍ ບ່າວໄລປີນີ້ເນາະ ເງິນເກັບບໍ່ມີເລີຍພີ່ນ້ອງເອີຍ ບ່າວໄລນະ ບໍ່ມີເລີຍ. ສົມມຸດວ່າເຈົ້າໂຕເອງເປັນນີ້ກະແມ່ນບໍ່ໄດ້ມີຫຍັງເລີຍພີ່ນ້ອງ ບ່າວໄລນະ ຢູ່ໄປວັນໆ ຄືມື້ນີ້ເນາະ ບາງຄົນຜູ້ເພິ່ນບໍ່ຮູ້ ເພິ່ນກໍວ່າບ່າວໄລນີ້ມີເນາະ ຫາເງິນໄດ້ງ່າຍເພິ່ນນະເນາະ. ຖາມວ່າຫາເງິນມັນກະໄດ້ງ່າຍບໍ່ ມັນກະ ເຮົາເຮັດແນວນີ້ມັນກະໄດ້ງ່າຍພີ່ນ້ອງ ແຕ່ວ່າວິວເຮົາມັນບໍ່ໄດ້ກໍຄືເກົ່າເນາະພີ່ນ້ອງ ກໍຄືເຫັນແຫຼະ ຕາມເບິ່ງວິວຫັ້ນແຫຼະເນາະພີ່ນ້ອງເອີຍ. ກະບາງຄົນເພິ່ນກໍວ່າມີເນາະ ອັນທີ່ຈິງ ໂອ້ຍ ພີ່ນ້ອງເອີຍ ແຮງໜັກບ່າວໄລນີ້ ເຮັດນຳແມ່ເຖົ້ານີ້ແຫຼະພີ່ນ້ອງເອີຍ. ທາງເມຍກະບໍ່ໄດ້ໄປທາງໃດດຽວນີ້ ທາງເມຍກະບໍ່ໄດ້ຫານັ້ນຫານີ້ຂາຍ ປົກກະຕິກະຍັງວ່າຫາໜໍ່ມົງໜໍ່ໄມ້ ຫາໄອ້ອີ່ຫຍັງ ແນວຢາກແນວຂາຍຊ່ອຍ ພໍໄດ້ມື້ລະ 40 50 ກໍພໍໄດ້ໂຍດກັນໄປເນາະພີ່ນ້ອງເອີຍ. ອັນນີ້ມັນຜູ້ດຽວຫາພີ່ນ້ອງເອີຍ ເວົ້າງ່າຍໆຊະ ກະບາງເດືອນກະຍັງບໍ່ທັນເນາະພີ່ນ້ອງເອີຍ. ຄືເດືອນນີ້ແຫຼະ ກະງວດລົດນີ້ກະບ່າວໄລອາດຈະບໍ່ໄດ້ຈ່າຍພີ່ນ້ອງເອີຍ ເດືອນນີ້ເນາະ. ບໍ່ຮູ້ວ່າກຳນົດເພິ່ນຈັກເດືອນ ເພິ່ນຈັ່ງຊິທວງເນາະພີ່ນ້ອງ ເພິ່ນໃຫ້ຂີ່ຫັ້ນນະ ເດືອນອາດຈະບໍ່ໄດ້ຈ່າຍເນາະ ເພາະວ່າມັນອີ່ຫຼີເດ້ພີ່ນ້ອງເອີຍ ບ່າວໄລ ນີ້ແຫຼະ ແພມເພີດນີ້ແຫຼະພີ່ນ້ອງ ຫຼັກໆກະເບິດຫຼາຍອີ່ຫຼີເດ້ ກັບແພມເພີດນີ້ເນາະ ມື້ ເພິ່ນກິນໄດ້ແຕ່ນ້ຳ ກິນໄດ້ແຕ່ນ້ຳຫັ້ນນະ ມີ ກິນໄດ້ແຕ່ນ້ຳ ມີແຕ່ຍ່ຽວຢ່າງດຽວຫັ້ນນະ. ໄປ ດຽວຂຶ້ນໄປເບິ່ງນະພີ່ນ້ອງເອີຍ. ແລະກະມານອນເຝົ້ານອນເບິ່ງກັນຢູ່ນີ້ແຫຼະພີ່ນ້ອງເອີຍ ຈັກຄວາມເຮັດເນາະ. ໂດຍ. ເມົາແລ້ວບໍ່? ເມົາແລ້ວ. ໂອ້ຍເນາະ. ເມົາກໍຢ່າຂ້ອຍ ບໍ່ເມົາກໍເລື່ອງຂອງ ໄມ່ເຈີແລ້ວ ເຂົາປາກພາສາລາວ ພາສາຂາເຈົ້າບໍ່ຮູ້ດອກ. ບໍ່ຮູ້ແຫຼະ. ນີ້ ກໍວ່າມັນບໍ່ເຈົ້າແຕ່ລະ ມັນຕະລັງຍອມປະ ຍອມແຫຼະ. ນີ້ ຍອມແລ້ວກໍຍອມເຈົ້າ. ປາກພາສາຂາໄດ້ ປາກພາສາລາວກໍໄດ້ໝົດ ພາສາຜູ້ໄທຜູ້ທີ່ກໍໄດ້ໝົດຂ້ອຍ. ເອເລເລີ ເປີເຊເລີ. ໃສ່ເສື້ອໄປ ໃສ່ເສື້ອ ຄືບໍ່ໃສ່ເສື້ອ? ເສື້ອບໍ່ຢູ່ເຮືອນເຂົາກໍແລ້ວ. ບໍ່ເຫາະ ເຈົ້າບໍ່ໜາວບໍ່? ເອົາ ໜາວກໍຢ້ານ ມັນໄປທຳບໍ່ເຕັມ ຢ່າໄປ ມັນຍາກມັນຊ້າເລີຍ. ທຳບໍ່ເຕັມພຸ້ນ. ແຕ່ວ່າເສື້ອນັ້ນໃສ່ກໍໃສ່ ບໍ່ໃສ່ກໍໄດ້ ມັນ ຢ່າມັນ ຂ້ອຍມາແລ້ວກໍຮັບຕ້ອນຂ້ອຍແດ່ໄດ້. ຮັບຕ້ອນແນວໃດ? ກິນບໍ່ຂະໜົມນີ້ ກິນບໍ່? ບໍ່ ເຂົາບໍ່ກິນນີ້. ກິນບໍ່ນົມ? ບໍ່ ບໍ່ ກູບໍ່ກິນນີ້. ກິນຫຍັງຊະ? ກິນນ້ຳມັນແຫຼະ. ກິນນ້ຳ. ນ້ຳໃສໆ. ນ້ຳໃສໆ ໃນຕູ້ນີ້ແຫຼະນີ້. ຈັກແລ້ວກໍບໍ່ຮູ້ ນ້ຳໃສໆເດ້ນີ້ ເບິ່ງຊິເອົາໃຫ້ກິນນີ້. ໂອ້ຍ ນ້ຳໃສໆນີ້. ແມ່ນບໍ່ ຫຼືບໍ່ແມ່ນ? ນີ້. ບໍ່ ບໍ່ກິນ. ຮະ? ບໍ່ ບໍ່ກິນ. ນ້ຳຫຍັງຊະ? ນ້ຳເມົາໆນະ. ນ້ຳເມົາໆ. ເອີ. ບໍ່ມີແລ້ວນ້ຳເມົາໆ. ບໍ່ມີກໍຢ່າ ຂ້ອຍບໍ່ໃຫ້ ບໍ່ໃຫ້ໃຜ. ມາທາງນີ້ເອີຍ. ມຶງໄປຖາມເອົານຳບັກເຕັມຈະໄປ ມັນຍາກມັນຊ້ານະ. ເອີ ນ້ຳເຕັມມີບໍ່? ບໍ່ຢາກນຳມານຳ ຊິໃຫ້ເຈົ້າ ເຊີນໄປປີນົກ. ເບິ່ງ ບັງລາວໄວ້ກ່ອນພີ່ນ້ອງ ລາວບໍ່ໄດ້ໃສ່ເສື້ອເນາະ. ເອົາເດີ ເອົາ ບໍ່ໃສ່ກໍຢ່າລະ ເລື່ອງຂອງຂ້ອຍ. ກໍນັ້ນແຫຼະ ຍັງວ່ານະ. ເຈົ້າກໍເວົ້ານະ ເຈົ້າເວົ້າ. ເຮົາຊິບອກເຈົ້າກໍຢ້ານເຈົ້າຮ້າຍນີ້. ບໍ່ຮ້າຍ ບໍ່ຮ້າຍ ບໍ່ຮ້າຍ. ບໍ່ຮ້າຍເນາະ. ບໍ່ ບໍ່ຮ້າຍໃຜ ຂ້ອຍຄົນງາມນີ້ ຂ້ອຍຄົນງາມນີ້ ຄົນງາມນີ້. ພໍ່ເຖົ້າໃນບ້ານນີ້ແຫຼະພີ່ນ້ອງ. ພໍ່ເຖົ້າໃນບ້ານນີ້. ພໍ່ເຖົ້າບັກເຕັມ. ນີ້ແຫຼະພໍ່ເຖົ້າບັກເຕັມນີ້. ບໍ່ຮູ້ດອກ ເພິ່ນບໍ່ຮູ້ດອກ. ໃຜບໍ່ຮູ້? ໃຜບໍ່ຮູ້? FC ເຮົານີ້ແຫຼະ. FC ກໍຢ່າມັນ ເລື່ອງຂອງມັນ. ເອົາ ເພິ່ນເມົາພີ່ນ້ອງເອີຍ. ຢ່າ ຢ່າ ໂອເຄ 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 ເນາະ. ເຊົາແລ້ວ ຢ່າໂລດ ເລີກ ເລີກ. ບໍ່ໃຫ້ເຫັນລາວກໍໄດ້. ບໍ່ ບໍ່ເຫັນໜ້າເດ້. ເຂົາບໍ່ມັກເຫັນໜ້າເດ້ ຂ້ອຍ. ລົງລຸ່ມພຸ້ນ. ມາ ມາ ມາເຈົ້າເລີຍ. ເອົາສະຕັອກກ່ອນ. ເປັນແນວໃດກໍເອີ້ນໂລດ ເຮົານະ ເຮົາບໍ່ຮ້າຍເຈົ້າດອກ. ເຈົ້າເວົ້ານີ້ກໍ ເຈົ້າເວົ້າຊະ ເວົ້າຫຍັງ. ເຈົ້າຄະແນມເຈົ້າຢ່າດ່າເຮົາ. ເຊີນໄປຕີ ບໍ່ດ່າໃຜ ຄົນນີ້. ກໍເລີຍໃຊ້ FC ນີ້ບໍ່ໄດ້ເດ້. ໃຜນີ້ເຂົາຊິເວົ້າແບບນັ້ນນະ. ຊິເວົ້າໃສ່ເຈົ້າ ແມ່ນເວົ້າໃສ່ຂ້ອຍດອກ. ຄົນຂີ້ເມົາເອີຍ. ເອີຍເນາະ. ໄດ້ເອີຍ ນີ້ ໃຫ້ເມຍເບິ່ງພໍ່ເບິ່ງແມ່ເດີ. ເບິ່ງຫັ້ນແຫຼະ ເຮົາກໍເບິ່ງຢູ່ ເບິ່ງໄດ້ຊ່ຳນີ້ແຫຼະ ເຮົາກໍສຸດຄວາມສາມາດແລ້ວ ເຮົາກໍເຖົ້າເອີຍ. ເຮັດແນວໃດ ໂຮງໝໍດີໆ ເຮົາກໍຢາກພາໄປຢູ່. ເຈົ້າບໍ່ຮູ້ດອກ ໝ່ອງທີ່ເພິ່ນ ພັງຖອກພັງໄທ ກໍເຮົາກໍຢາກພາເພິ່ນໄປຢູ່ ແຕ່ວ່າເຮົາບໍ່ມີເງິນ ໂດຍ. ບໍ່ມີກໍບໍ່ມີ ເງິນກໍບໍ່ມີ ເອົາມາແຕ່ໃສເງິນ? ກໍນັ້ນແຫຼະ. ເອົາມາເນາະ ແລ້ວເບິ່ງກັນນີ້ ເບິ່ງສຸດທ້າຍຢ່າເລີຍ ຕາຍແລ້ວກໍແລ້ວໄປ ແມ່ນບໍ່? ກໍຢາກໃຫ້ດີໃຫ້ເຊົາຫັ້ນແຫຼະ ເຮົາກໍ ແຕ່ວ່າເຮັດແນວໃດຊະ? ຢາກຮູ້ແລ້ວມັນດີ ດີບໍ່ດີ ສຸດແລ້ວເຮົາກໍ ເຮັດແນວໃດຊະ? ໂອ້ຍ ໂຮງໝໍດີໆ ໝ່ອງເພິ່ນ ໝູ່ຄູ່ພາໄປໝ່ອງນັ້ນໝ່ອງນີ້ ເຮົາກໍຢາກພາໄປຢູ່. ປົວຄົນບໍ່ມີດອກ ຄັນລົດນີ້ມີແຕ່ບ່ອນປົວນີ້. ເນາະ ມີຄືກັນ ຄັນເຮົາມີເງິນ. ບໍ່ມີ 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 ໄປໃສ? ແຕ່ສະຫະລັດນີ້ບໍ່ມີດອກ. ບັດມາຕາຍ ມາຕາຍໂລດຄົນນີ້. ໂອ້ຍ ໄຫຼເອີຍ ມຶງຢ່າໄປເວົ້າແບບນັ້ນນະ. ເວົ້າແນວໃດຊະ? ໝາຍເວົ້າວ່າ ບ່ອນປົວຄົນບໍ່ມີດອກ ບໍ່ມີດອກ. ອ້າວ ກໍປົວໂລກປົວໄພໃຫ້ມັນດີມັນເຊົານີ້ແຫຼະ. ມັນດີບໍ່ດີບໍ່ຈັກ ມັນນີ້ຕາມມັນນະ. ເອີ ວ່າຄືບ້ານບໍ່ໄດ້ ຄືພາສາ ເຄີຍເວົ້າພາສາຂາກັນນະ. ເວົ້າພາສາລາວນີ້ແຫຼະ ໃຫ້ເຮົາເວົ້າພາສາເລື່ອງອື່ນ ເຮົາບໍ່ຮູ້. ເຈົ້າບໍ່ຮູ້ວ່າເຈົ້າຢູ່ໜອງມະຢາງມາຈັກປີ ເຈົ້າຢູ່ ຢູ່ຈັກປີເຮົາກໍບໍ່ຮູ້. ຮູ້ ເປັນຫຍັງບໍ່ຮູ້? ຮຽນນຳຂ້ອຍນີ້ເປັນຫຍັງບໍ່ຮູ້ ຂ້ອຍເປັນອາຈານຮຽນແດ່. ຮຽນແນວອື່ນໃຄ ຮຽນຮັ່ງຮຽນມີໃຄຢູ່ ຮຽນໄດ້ເງິນໄດ້ຄຳ. ບໍ່ມີດອກ ໄປນັ້ນບໍ່ມີດອກ ເຈົ້າ ຢ່າເດີ. ແລ້ວເຮົາກໍສຸດຄວາມສາມາດແລ້ວ ພໍ່ເຖົ້າ. ເຈົ້າ ຂ້ອຍກໍ ເຈົ້າເກັ່ງ ເຈົ້າເກັ່ງຜູ້ດຽວເຈົ້ານີ້ ບໍ່ແມ່ນ. ບໍ່ໄດ້ເກັ່ງນະ ເຮົາກໍບໍ່ໄດ້ເກັ່ງເຮົານະ. ຂ້ອຍເຫັນຄົນຢູ່ດົງຢາງຫຼາຍໆຄົນນີ້ ຫຼາຍໆຄົນນີ້ ຄົນຢູ່ດົງຢາງກໍຫຼາຍໆຄົນນີ້ ຄົນປະເທດນອກມາຢູ່ນີ້ກໍຫຼາຍໆ ຂ້ອຍເຫັນແຕ່ເຈົ້າຜູ້ດຽວ ໂອ້ ດີແລ້ວ ດີແລ້ວ. ເປັນແນວໃດເຮົາ? ເຮົານີ້ເປັນແນວໃດເຮົາ? ເຈົ້າໄປນຳໝູ່ນະ ໄປນຳໝູ່ ໄປ. ໂສມໜ້າເພິ່ນ ພີ່ນ້ອງເອີຍ. ໂອ້ຍ ສາຍເຊບໍ່ລົ້ມເນາະ. ໂອ້ຍ ເຈົ້າໄປຖ່າຍຄລິບນີ້ ເຂົາເຫັນໃນຂ້ອຍນີ້ ເຫັນເບິດນະ. ໂອ້ ໄດ້ດອກ. ເມຍກໍບໍ່ເອົາ ພີ່ນ້ອງເອີຍ ເມຍກໍບໍ່ເອົາ ຢູ່ຜູ້ດຽວເນາະ. ມາເຮັດເຮືອນໃຫ້ຂ້ອຍ ເຈົ້າໄປ ຢູ່ນຳຫຼານບໍ່ໄດ້ ຢູ່ນຳຫຼານ ຫຼານລ້ຽງເນາະ. ເອີ ຫຼານ ເບິ່ງເຕັມຂ້ອຍເດ້. ໂອ້ ຢ່າເດີ ຂ້ອຍ ຢ່າເດີ ຂ້ອຍທຸກບໍ່ຢາກ ບໍ່ຢາກ ບໍ່ຖາມແລ້ວ ຂ້ອຍ. ເປັນແນວໃດທາງອາການ ເຂົາແມ່ເຖົ້າ ໄຄແດ່ຢູ່ບໍ່? ບໍ່ ມັນຊິໄຄໄປຈັງ ເຖົ້າຢູ່ເລີຍແຫຼະ. ກິນເຂົ້າບໍ່ໄດ້ ກິນເຂົ້າບໍ່ໄດ້ ບໍ່ໄດ້ ຢ່າມັນ ກິນໄດ້ແຕ່ນ້ຳ. ຢ່າມັນ ມັນກິນກໍກິນ ຢາກເຂົ້າ ບໍ່ໄດ້ເມື່ອຍບໍ່? ກິນແລ້ວກໍຫາ ຄັນບໍ່ເມື່ອຍມັນກໍລຸກໄປໜ້າແລ້ວ ເມື່ອຍ. ໂອ້ຍ ເມື່ອຍນຳເຈົ້າ. ບໍ່ ເຈົ້າວ່າບໍ່ເມື່ອຍ ເຮົານີ້ເມື່ອຍນຳເຈົ້າຕອນນີ້. ຄັນບໍ່ເມື່ອຍມັນກໍບໍ່ຢູ່ແບບນີ້ແລ້ວ ມັນກໍເມື່ອຍແລ້ວ. ຄັນບໍ່ເມື່ອຍແລ້ວ ລາວກໍອອກໜ້າໄດ້ເນາະ ອອກໜ້າແລ້ວ. ເອີ ເຈົ້າໄປ ແມ່ນ ພຸ້ນ ເຈົ້າໄປ ໂອເຄ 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 ນີ້ ເນາະ. ເອີ ເບິດຈັກຂວດແລ້ວມື້ນີ້? ບໍ່ຈັກແທ້ ກໍບໍ່ຮູ້ ກວດໜຶ່ງສອງກວດ ບໍ່ຈັກ. ກິນ ກິນ ເຂົາມາຂໍຜູ້ສາວແລ້ວ ເພິ່ນກໍເລີຍກິນ. ຂໍຜູ້ສາວໃສ? ໃນບ້ານນີ້ແຫຼະ. ຂໍໃຜ? ໃຜ? ອໍ ນັ້ນກໍເລື່ອງຂອງເຂົາ ເລື່ອງຂອງເຂົາ ແມ່ນເລື່ອງຂອງເຮົາ. ເລື່ອງຂອງເຂົາ ແລ້ວເຈົ້າຫາກໄປເມົາຢູ່ເຮືອນເຂົາ. ບໍ່ຈັກໂທແລ້ວ ໝູ່ອ້າຍເພິ່ງ ເພິ່ງກໍໄປແລ້ວຂ້ອຍນີ້. ເອີຍ ນະ ເອີ ແມ່ນແລ້ວເນາະ. ໂອ້ຍ ເຈົ້າເປີດກ້ອງນີ້ ໂອ້ຍ ລຸບແລ້ວຂ້ອຍນີ້ ລຸບແລ້ວ. ຕ້ອງໄດ້ເສຍຄ່າໂຕບໍ່? ຕ້ອງມີຄ່າໂຕບໍ່ນີ້? ບໍ່ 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 ມັກໄງ ມັກໄງ ເຈົ້ານີ້. ດຽວບໍ່ ພາເອີຍ ເຄີຍໄໝ ເປັນທຳມະດາ ເຄີຍໄໝ. ເປັນຈັ່ງໃດຄືວ່າບໍ່ທຳມະດາ? ບໍ່ແມ່ນທຳມະດາເນາະ ມາເຈົ້າຖ່າຍຄລິບ ຖ່າຍໄປຊ້າໆ ບໍ່ໄດ້ແລ້ວ. ຖ່າຍໄປຊ້າໆ ຂ້ອຍເມົາກໍເລື່ອງຂອງຂ້ອຍ. ໄປນຳນ້ອງມຶງ ບັກເຕັມມຶງໄປຫັ້ນ ບໍ່ໄປແລ້ວ ຂ້ອຍບໍ່ໄປແລ້ວ. ເຈົ້າ ແຮ່ງເຕັມແລ້ວມາຫາ. ບໍ່ຢາກໂດນແລ້ວ. ໃຫ້ອ້າຍໄປຫາ ອ້າຍກໍບໍ່ໄປແລ້ວ ມີແຕ່ນ້ອງແຫຼະມາຫາອ້າຍ. ມັນບໍ່ມາແລ້ວ ຄົນນັ້ນເຊີນເດີ ໄປຕີເດີ ຢ່າລົງເດີ ຖ່າຍພາບເອົາໂລດ. ພໍ່ເຖົ້າແມ່ເຖົ້າເນາະ ພໍ່ເຖົ້າແມ່ເຖົ້າ. ໂດຍ. ຂ້ອຍກໍເປັນພໍ່ເຖົ້າຄືກັນ ເຈົ້າເປັນພໍ່ເຖົ້າ ເຈົ້າກໍເອີ້ນເຈົ້າພໍ່ເຖົ້າທຸກຄົນແຫຼະ. ເຈົ້າກິນເຫຼົ້າຄູ່ມື້ ເຈົ້າບໍ່ຢ້ານຕາຍປະຫຼານບໍ່? ຕາຍ ຕາຍນຳແຫຼະ. ບໍ່ຢ້ານບໍ່ຕາຍປະຫຼານ? ບໍ່ຢ້ານດອກ ຕາຍກໍຕາຍ ຕາຍຖິ້ມໂລດ. ຕາຍຖິ້ມໂລດເນາະ ໃຜຊິເອົາໄວ້ຕາຍແລ້ວກະ ຈູດເອົາ ເຈົ້າຊິໄປຈູດໄດ້ຄືກັນ. ບໍ່ໄປ ເຮົາບໍ່ໄປ ເຮົາ ບໍ່ໄປຄືກັນ ໄປ ເຈົ້າໄປຖ່າຍຄລິບເອົານີ້ ວ່າພໍ່ເຖົ້າຊົງຕາຍແລ້ວ. ຕາຍຍ້ອນ ຕາຍແລ້ວ ຕາຍແລ້ວ. ຕາຍຍ້ອນສາເຫດຫຍັງ? ຕາຍມັນດີ ຕາຍມັນຕາຍ ຕາຍແລ້ວມັນໄດ້ ຕາຍ ຕາຍແລ້ວມັນໄດ້. ເມົາແລ້ວ. ເມົາກໍຢ່າຂ້ອຍ ເລື່ອງຂອງຂ້ອຍ ເມົາກໍເມົາ ບໍ່ເມົາກໍເລື່ອງຂອງຂ້ອຍ ຕາມມັນ. ເຊມາແຕ່ເຫິງ ເຈີເດີ. ໂອ້ຍ ຫຼາຍ ມັນຈະຂຶ້ນຕັ້ງປະຊາໂລ ມັນຂຶ້ນຕັ້ງປະຊາແລ້ວ. ເວົ້າໂລດ ພາສາຫຍັງເຈົ້າກໍເວົ້າໂລດ. ດຽວກໍໄປ. ຄັນເຮົາຮູ້ເຮົາກໍຕອບ ເຮົາບໍ່ຮູ້ເຮົາກໍບໍ່ຕອບ. ບໍ່ຕອບ ເຈົ້າບໍ່ຮູ້. ບໍ່ຮູ້ກໍບໍ່ຕອບ. ຂ້ອຍຮູ້ກໍຕອບເລື້ອຍໆ ຂ້ອຍມາໂລດ ເວົ້າໃສ່ຂ້ອຍນີ້ກໍຕອບໂລດ. ເຈີວ່າ ເຂົາວ່າຢ່າ ເຂົາວ່າຢ່າໂລດເນາະ. ອັນນີ້ມາເຂົ້າເລີຍນີ້. ເຂົ້າແລ້ວນີ້. ໄປວ່າ ເຈົ້າເຂົ້າບໍ່ເຈົ້າ? ຮະ? ເຂົ້າບໍ່ເຈົ້າ? ມັນເຂົ້າແລ້ວນະ ນີ້ຂ້ອຍເຫັນແລ້ວນະ ຢ່າເດີ ໂອ້ຍ ຈັກໜ້ອຍເຂົາຊິເວົ້າ ຄົນບ້ານໃດເດ້ ເຂົາຊິເວົ້າ ເຂົາພຸ້ນເປັນຫ່ວງ ບໍ່ແມ່ນເຮົາເວົ້າດອກ ເຂົາເປັນຜູ້ເວົ້າດອກ. ເວົ້າແລ້ວຈະເວົ້າຫຼາຍນີ້. ໂອ້ ຢ່າຂ້ອຍ ເລື່ອງຂອງຂ້ອຍ. ຄັນລາວບໍ່ເມົານີ້ ໂອ້ ນິໄສດີ ແຕ່ກໍເມົາກໍດີເດ້ຂ້ອຍ. ຄັນເມົານີ້ເວົ້າຫຼາຍແດ່ໜ້ອຍໜຶ່ງ ຄັນບໍ່ເມົານີ້ບໍ່ໄດ້ຍິນຮອດສຽງ ພີ່ນ້ອງເອີຍ ບໍ່ເວົ້ານຳເລີຍເນາະ. ແມ່ນໆ ຍ່າງຜ່ານກໍຍັງບໍ່ຖາມ. ຄັນບໍ່ຖາມດອກ ກໍບໍ່ຖາມອີກ. ເຈົ້າຍ່າງໂລດ ຍັງບໍ່ຖາມ. ແຕ່ກູຈື່ຄົນ ຈື່ໝົດ. ກໍບໍ່ຖາມໃຜ. ບໍ່ມີພິດມີໄພກັບຜູ້ໃດດອກ ພີ່ນ້ອງເອີຍ. ບໍ່ເຄີຍມີດອກ ບໍ່ເຄີຍມີດອກ. ແຕ່ເກີດ ແຕ່ເກີດເປັນຄົນມາ ບໍ່ເຄີຍມີປະຫວັດ ວັດບໍ່ເຄີຍໄປນຳເຂົາ. ເຫັນວ່າຂີ້ເມົານີ້ ນີ້ລາວລວຍເດ້ ພີ່ນ້ອງເອີຍ ພໍ່ເຖົ້າອັນນີ້. ລວຍໃສ ມາແຕ່ໃສ? ໂອ້ ລາວລວຍເດ້ນີ້ນະ. ໂອ້ ບໍ່ໄດ້ລວຍດອກ. ສົມບັດລາວຫຼາຍ. ສົມບັດລາວຫຼາຍເດ້ ໄຮ່ນາຕະກ້າລາວນີ້ ໂອ້ຍ. ນະ ໂອ້ຍ ໄປຍັງນະ ເກັບໄວ້ແຕ່ງເມຍໃຫ້ຫຼານບໍ່? ນານະ. ໃຫ້ພວກແຕ້ມກູຫັ້ນແຫຼະ. ຖ້າພວກແຕ້ມຂ້ອຍ. ເອົາໃຫ້ແຕ່ເຕັມຫັ້ນບໍ່? ຄົນອື່ນບໍ່ເອົາໃຫ້ບໍ່? ບໍ່ໃຫ້. ບໍ່ໃຫ້ເນາະ. ບໍ່ໃຫ້. ເອົາໃຫ້ແຕ່ຫຼານຊາຍຜູ້ດຽວເນາະ. ເອົາຜູ້ດຽວນີ້. ຫຼານຍິງກູມີ. ເອົ້າ ຫຼານຜູ້ຍິງຫັ້ນເດ້ຊະ? ກໍມີ ມັນຢູ່ກຸງເທບ ມັນກໍຢູ່ ຢ່າໄປ. ເອົ້າ ຢູ່ກຸງເທບກໍຍັງຊິມາເອົາລູກເອົາຜົວຢູ່. ມາເອົາຫຍັງກໍເອົາໂລດ ກໍມັນວຸ່ນວາຍນະ. ເອົາແລ້ວຊິບໍ່ແບ່ງໃຫ້ຫຼານບໍ່ຊະ? ກໍແບ່ງໝົດແລ້ວ ຂ້ອຍກໍບໍ່ແບ່ງ ແບ່ງໝົດ. ຢ້ານວ່າແບ່ງໃຫ້ແຕ່ຫຼານຊາຍຜູ້ດຽວ. ບໍ່ແລ້ວ ບໍ່ແບ່ງກໍບໍ່ໄດ້ຮັກປານນັ້ນດອກ ຂ້ອຍກໍຮັກ. ຢ້ານວ່າຮັກແຕ່ຜູ້ດຽວຫະ. ບໍ່ ບໍ່ຮັກໃຜເດ້ ຂ້ອຍຮັກໝົດທຸກຄົນ. ຮັກເບິດທຸກຄົນເນາະ. ຮັກໝົດ. ຫຼານຍິງມີສອງນີ້ ໄມ່ເຊື່ອບໍ່ ຂ້ອຍເວົ້າບໍ່ໄດ້. ຫຼານຂ້ອຍມີສອງນີ້. ເຈົ້າອາຍຸຈັກປີ? 74 ປີ ປີນີ້ແຫຼະ. 74 ປີເນາະ. 74 ປີນີ້. ຍັງຫຼໍ່ຢູ່ເນາະ. ຄືບໍ່ເອົາເມຍຈັກເທື່ອ? ໂອ້ ຄືກັນນະ ເອົາເມຍ ຄັນເມືອມາ ມາໃຫ້ຂ້ອຍມາ ເອົາໂລດນີ້. ເອົາບໍ່? ຊິຫາໃຫ້. ເອົາລະ ຄັນວ່າເຈົ້າມາໄດ້. ແຕ່ວ່າຕ້ອງເຊົາກິນເຫຼົ້າເດ້. ບໍ່ຍອມ ບໍ່ຍອມ. ບໍ່ຍອມບໍ່? ບໍ່ຍອມເນາະ. ບໍ່ຍອມ. ໃຫ້ເຊົາເຫຼົ້າ ເຊົາເອົາເມຍດີກວ່າເນາະ. ນັ້ນແຫຼະ ອາຍຸຂ້ອຍບໍ່ທຳມະດາເນາະ. ພີ່ນ້ອງເອີຍ ເມຍຂ້ອຍຕາຍແລ້ວເນາະ. ຕາຍແລ້ວເມຍ ເມຍຕາຍແລ້ວເມຍຂ້ອຍ. ເມຍຕາຍແລ້ວບໍ່ເອົາເມຍເລີຍ? ກໍບໍ່ເອົາ ກໍບໍ່ເມືອ ໄປບໍ່ເອົາ. ຢ້ານໄດ້ ຢ້ານເອົາແລ້ວຫຼາຍເອີຍ. ມື້ຖ່າຍຄລິບໃສ່ຂ້ອຍນີ້ ໂອ້ຍ ກໍຫຼຸບແລ້ວຂ້ອຍນີ້ ຫຼຸບແລ້ວຂ້ອຍ. ຫຼຸບບໍ່? ຫຼຸບ ຫຼຸບແລ້ວ. ຖາມພໍ່ເຖົ້າ ໂອ້ຍ. ຖາມແລ້ວ ເຈົ້າມານັ່ງເວົ້ານຳເຮົາກໍຖາມແຫຼະ. ໂອ້ ບໍ່ໃຫ້ຖາມນະ ຢ່ານະ ເວົ້າແລ້ວໄປແລ້ວນະ. ເຈົ້າກໍບໍ່ປາກນຳເຮົາ. ເອົາ ປາກເປັນຫຍັງບໍ່ປາກ? ປາກ ຄັນເຈົ້າມາຮອດເຮືອນຂ້ອຍປາກໂລດ. ບໍ່ແຕ່ກໍໄປນາວນີ້. ເຈົ້າຊິນອນຢູ່ພີ້ບໍ່ມື້ນີ້? ອໍ ບໍ່ນອນ ເມືອ ເມືອແລ້ວຈັກໜ້ອຍ. ບໍ່ ເຮົາບໍ່ເມືອສົ່ງເລີຍ ຂີ້ຕົມຫຼາຍຊ້ຳ. ຄືຊິວ່າໃຫ້ເຈົ້າສົ່ງຂ້ອຍ ບໍ່ມີດອກ ບໍ່ມີດອກ ຄືເມືອຜູ້ດຽວຂ້ອຍ. ເມືອຜູ້ດຽວເດີ. ຊົກໄປຊົກມານີ້ ຄານໄປຄານມາ. ບໍ່ ເຮົາບໍ່ໄປສົ່ງແລ້ວ ມັນຂີ້ຕົມຫຼາຍ. ບໍ່ ກໍໄປສົ່ງນະ ໄປສົ່ງ ໄປສົ່ງ. ຖືວ່າຍັງຈື່ທາງເມືອເຮືອນຢູ່ເນາະ ມື້ນີ້ເນາະ. ກໍຈື່ແຫຼະ. ຂ້ອຍລົງນີ້ເນາະ ລົງນີ້ໄປພຸ້ນ. ລົງນີ້ກໍໄດ້ນີ້ ຊິໄປລົງຫຍັງທາງນີ້? ເອົາແລ້ວ ກໍລົງນີ້ ບໍ່ໄປທາງນັ້ນເດ້ຂ້ອຍນະ. ບໍ່ໄປບໍ່? ຂ້ອຍຄົນເຈົ້າເຮືອນນີ້ ບໍ່ໄປທາງນັ້ນ. ໂອ້ ໄປທາງນີ້. ລົງທາງນີ້ນີ້ຜິດບໍ່? ບໍ່ຜິດ ບໍ່ຜິດ ຂ້ອຍບໍ່ລົງ ບໍ່ເຄີຍລົງ. ຂ້ອຍບໍ່ເຄີຍລົງແບບນັ້ນຂ້ອຍ. ຂ້ອຍລົງທາງນີ້ ໄປທາງນັ້ນ ໄປເລີຍ. ເອົາ ໂອເຄ ຊະ ດຽວໃຫ້ລາວອັນນັ່ງບັນຍາຍຢູ່ນີ້ກ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ມອດໂທລະສັບ. ເຈົ້າ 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 ມອດກ່ອນເນາະ. ມອດ ມອດ ມອດ. ດຽວຈັ່ງຂຶ້ນມາອັບເດດອາການທາງແມ່ເຖົ້າເພິ່ນໃໝ່ເນາະ ພີ່ນ້ອງເອີຍ. ໂອ້ ໄປຊະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວ ພີ່ນ້ອງ ກະພໍໄດ້ອົບອຸ່ນນຳລາວນີ້ແຫຼະ ພີ່ນ້ອງເອີຍ. ຍາມກາງຄ່ຳກາງຄືນກະທາງລາວມາ ມາອົບອຸ່ນນຳເນາະ ພີ່ນ້ອງ. ມາອົບອຸ່ນ ຫຼືວ່າມາເຝົ້າມາຫຍັງ ພໍມີສຽງມີຫຍັງກະ ເຮົາກະໃນເຮືອນໃນຊານກະບໍ່ງຽບເນາະ ພີ່ນ້ອງເອີຍ. ລາວມາຕະຫຼອດເນາະ. ກະອົບອຸ່ນນຳລາວຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າຄັນລາວບໍ່ເມົານີ້ ໂອ້ ກາຍທາງກໍຍັງບໍ່ເວົ້ານຳພີ່ນ້ອງ ແຕ່ວ່າດີພີ່ນ້ອງເອີຍ ແຕ່ເຫັນບ່າວໄລນີ້ເອີ້ນໃສ່ໂລດໄດ໋ ຄົນອື່ນນີ້ບໍ່ເວົ້ານຳເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນຄລິບໜ້າເດີ ສະບາຍດີເດີພີ່ນ້ອງເດີ.